ສະບາຍດີເນາະ, ຄລິບນີ້ກໍຄືຄລິບເລາະປ່າເນາະ, ເຊິ່ງຈະເປັນແນວໃດໄປຮັບຊົມກັນເລີຍ. ໄລຍະທາງທີ່ເຮົາຈະໄປກໍຄືຈຸດໝາຍປາຍທາງຫ້ວຍຫ້າຂັ້ນໄດເນາະ. ຕອນນີ້ກໍເປັນເວລາ 9 ໂມງເຊົ້າເນາະ, ພວກເຮົາໄດ້ອອກເດີນທາງພ້ອມກັບລົດຈັກຄົນລະຄັນເນາະ, ເຊິ່ງໄລຍະທາງກໍຊິເປັນຄົດຄ້ຽວລຽບຕາມປ່າຕາມພູໄປປະມານນີ້ເນາະ. ເຊິ່ງຊ່ວງທີ່ເຮົາໄປນີ້ເປັນຊ່ວງລະດູຝົນເນາະ, ກໍຄືຊ່ວງເດືອນ 6 ເດືອນ 7 ຫົນທາງກໍອາດຊິຍາກແດ່ໜ້ອຍໜຶ່ງເນາະ. ຫົນທາງຊິຍາກສ່ຳໃດເນາະ, ເຮົາກໍພ້ອມກັນຝ່າຟັນໄປເນາະ ໃຫ້ເຖິງຈຸດໝາຍປາຍທາງ. ຕອນນີ້ເຮົາກໍມໍຊິຮອດນ້ຳສິງແລ້ວເນາະ, ເຊິ່ງເປັນຈຸດໜຶ່ງທີ່ມີຄວາມສວຍງາມທາງດ້ານທຳມະຊາດເນາະ. ເຊິ່ງທຳມະຊາດລຽບຕາມສອງຟາກທາງກໍຄືຊິເປັນປະມານນີ້ເນາະ, ກໍຄືຊ່ວງເຮົາມານີ້ເປັນຊ່ວງເຊົ້າ ອາກາດກໍຊິດີໜ້ອຍໜຶ່ງເນາະ. ແລະແລ້ວເຮົາກໍມາຮອດຂົວຂ້າມນ້ຳສິງເນາະ. ຫຼັງຈາກທີ່ເຮົາຂ້າມຂົວນີ້ມາເປັນທີ່ຮຽບຮ້ອຍແລ້ວເນາະ, ໃຊ້ເວລາອີກ 1 ຊົ່ວໂມງເຄິ່ງກໍຊິຮອດຈຸດພັກລົດຂອງເຮົາເນາະ. ເປັນພູຫ້ວຍສະເຫີນເນາະ, ພູນີ້ຈະມີຄວາມຊັນ ແລ້ວກະເປັນຂຸມເປັນບວກຫຼາຍເນາະ, ຂີ່ລົດກໍຕ້ອງໄດ້ຄ່ອຍໆລະວັງ. ຮອດຈຸດພັກລົດແລ້ວເນາະ, ເຊິ່ງໄລຍະທາງທີ່ເຮົາຈະເດີນຕໍ່ໄປກໍຄືເປັນທາງທີ່ລົດບໍ່ສາມາດເຂົ້າຮອດໄດ້ເນາະ, ຈຳເປັນຕ້ອງໄດ້ຍ່າງໄປອີກປະມານ 2 ຊົ່ວໂມງເຄິ່ງເນາະ. ເຊິ່ງໄລຍະທາງທີ່ເຮົາຈະຍ່າງໄປນີ້ກໍຄື ຈະຍ່າງລຽບຕາມສັນພູເນາະ, ລຽບຕາມພູຂຶ້ນພູລົງຫ້ວຍ. ເຮົາຍ່າງລຽບຕາມປ່າຕາມດົງໄປເນາະ, ເຮົາກໍຊິເຫັນທຳມະຊາດ, ເຫັນຕົ້ນໄມ້ທີ່ອຸດົມສົມບູນເນາະ. ລະຫວ່າງທາງເຮົາກໍພໍ້ເຫັດທີ່ອອກຕາມທຳມະຊາດເນາະ, ກໍຄືເຫັດຂາວເນາະ. ຈຸດທີ່ເຮົາຈະໄປກໍຄືຟາກພູເບື້ອງນັ້ນເນາະ. ຕອນນີ້ເຮົາກໍໃກ້ຊິຮອດຈຸດໝາຍປາຍທາງຂອງເຮົາແລ້ວເນາະ, ເຊິ່ງເຮົາກໍຕ້ອງໄດ້ຂ້າມນ້ຳ, ເຊິ່ງນ້ຳໂຕນີ້ກໍຄືນ້ຳສິງ. ຊ່ວງນີ້ເປັນຊ່ວງໜ້າຝົນເນາະ, ນ້ຳກໍຊິຂຸ່ນແດ່ໜ້ອຍໜຶ່ງ. ການຂ້າມນ້ຳເຮົາກໍຕ້ອງໄດ້ມີຄວາມລະມັດລະວັງເນາະ, ເພາະວ່ານ້ຳຊ່ວງນີ້ເປັນນ້ຳທີ່ໄຫຼແຮງເນາະ, ເຮົາຕ້ອງໄດ້ຄ່ອຍໆຂ້າມໄປເທື່ອລະຄົນເນາະ. ແລະແລ້ວເຮົາກໍມາຮອດຫ້ວຍຫ້າຂັ້ນໄດເນາະ, ເຊິ່ງເຮົາຈະໄດ້ຂ້າມນ້ຳໄປຝ່າຍນັ້ນເນາະ. ລະຫວ່າງທາງເຮົາກໍຕ້ອງແວ່ເກັບຜັກກູດໄປນຳ ເພື່ອໄປລາມກິນໃນຕອນສວຍເນາະ. ຫຼັງຈາກທີ່ຂ້າມນ້ຳມາເປັນທີ່ຮຽບຮ້ອຍແລ້ວເນາະ, ນ້ຳກໍຈະຊິໃສປະມານນີ້ເນາະ, ແລ້ວກໍມີຄວາມເຢັນ. ເຊິ່ງຫ້ວຍໂຕນີ້ເຂົາເອີ້ນວ່າຫ້ວຍຫ້າຂັ້ນໄດເນາະ. ເຮົາຈະໃຊ້ເວລາຍ່າງຕາມຫ້ວຍຂຶ້ນໄປອີກ. ຕອນນີ້ເຮົາກໍມາຮອດຈຸດທີ່ພັກຂອງເຮົາແລ້ວເນາະ, ເຊິ່ງທີ່ພັກຂອງເຮົາກໍຊິປະມານນີ້. ຫຼັງຈາກທີ່ຈັດທີ່ພັກຫຍັງແລ້ວໝົດແລ້ວ ເຮົາກໍມາເຮັດກິນເນາະ. ນີ້ກໍຄືປາທີ່ເຮົາຫາໄດ້ໃນຕອນສວາຍຂອງມື້ນີ້ເນາະ. ນີ້ກໍແມ່ນຜົນງານປາທີ່ເຮົາຫາໄດ້ພາຍໃນຄືນນີ້ເນາະ ກະຊິໄດ້ປະມານນີ້. ຕອນນີ້ກໍປະມານ 4 ໂມງເຊົ້າແລ້ວເນາະ ເຮົາຍັງບໍ່ພາກັນນອນເລີຍ ພາກັນເຮັດໃສ່ປາຄົນເກືອໄວ້ເນາະ ເພື່ອບໍ່ໃຫ້ປາມັນເນົ່າ. ສຸດທ້າຍນີ້ກະ ຄລິບນີ້ກະຈົບພຽງເທົ່ານີ້ເນາະ. ຝາກກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປຂອງເຮົານຳເນາະ.